ວ່າທີ່ນາຍົກລັດຖະມົນຕີຄົນໃໝ່ຮົງກາຣີ ປະກາດຈຸດຢືນພ້ອມຈັບກຸມເນທັນຢາຮູ ຕາມໝາຍສານ ICC. ຂ່າວຕ່າງປະເທດລາຍງານວ່າ ວ່າທີ່ນາຍົກລັດຖະມົນຕີຄົນໃໝ່ຂອງຮົງກາຣີ ປະກາດຈຸດຢືນວ່າ ຫາກທ່ານເບັນຈາມິນ ເນທັນຢາຮູ ນາຍົກລັດຖະມົນຕີອິດສະຣາແອນ ເດີນທາງມາຢ້ຽມຢາມປະເທດຮົງກາຣີ ອາດຈະຖືກຈັບກຸມຕາມໝາຍຈັບຂອງສານອາຍາລະຫວ່າງຊາດ ICC. ຖະແຫຼງການດັ່ງກ່າວມີຂຶ້ນໃນວັນທີ 20 ເມສານີ້ ໂດຍທ່ານ ເປເຕີ ມາຢາ ວ່າທີ່ນາຍົກຄົນໃໝ່ຂອງຮົງກາຣີ ລະບຸວ່າ ຮົງກາຣີຍັງສືບຕໍ່ປະຕິບັດພັນທະຂອງຕົນຕາມກົດໝາຍລະຫວ່າງຊາດ ແລະ ໃນນາມທີ່ຍັງເປັນສະມາຊິກຂອງ ICC ແມ່ນຈຳເປັນຕ້ອງປະຕິບັດຕາມໝາຍຈັບດັ່ງກ່າວ. ກ່ອນໜ້ານີ້ ICC ໄດ້ອອກໝາຍຈັບທ່ານ ເນທັນຢາຮູ ຕັ້ງແຕ່ເດືອນພະຈິກ 2024 ໃນຂໍ້ຫາອາຊະຍາກຳສົງຄາມ ແລະ ອາຊະຍາກຳຕໍ່ມວນມະນຸດ. ໃນອະດີດ, ພາຍໃຕ້ການນຳພາຂອງທ່ານ ວິກເຕີ ອໍບານ, ຮົງກາຣີເຄີຍປະຕິເສດການຈັບກຸມທ່ານ ເນທັນຢາຮູ ໃນລະຫວ່າງການມາຢ້ຽມຢາມເມື່ອປີ 2025 ຍ້ອນມີສາຍພົວພັນໃກ້ຊິດທາງການເມືອງ ແລະ ຍັງພະຍາຍາມຖອນປະເທດອອກຈາກ ICC. ແນວໃດກໍຕາມ, ທ່ານ ມາຢາ ລະບຸວ່າ ລັດຖະບານໃໝ່ຈະລະງັບຂະບວນການຖອນຕົວດັ່ງກ່າວ ເພື່ອຮັກສາສະຖານະພາບສະມາຊິກຂອງ ICC ຕໍ່ໄປ.